ບ່າວຝົນກໍຊິມາແຈ້ງໃນຄລິບນີ້ເນາະ ຢາກໃຫ້ມາສະແດງຄວາມຍິນດີນຳນ້ອງເພິ່ນ ເພາະມື້ອື່ນທາງນ້ອງເພິ່ນຈະຂຶ້ນບ້ານໃໝ່ ແລ້ວກະຊິຊວນໃຜແດ່ບັດນີ້? ນ້າບ່າວເຈັບ ນ້າບ່າວຕູນ ນ້າບ່າວໜອງ ນ້າບ່າວຝົນ ແລ້ວກໍນ້າບ່າວຕຽງ ນ້າບ່າວແມນ ນ້າບ່າວວອງ ນ້າບ່າວຊາຍ ເບິດທີມງານສະບຸນໂລໄຕ. ໂອເຄ ພີ່ນ້ອງ ເປີດພາບມາເນາະ ຕອນນີ້ບ່າວຝົນໄດ້ມາຫາທາງບ້ານນ້ອງນ້ຳຝົນ ພີ່ນ້ອງ. ມື້ນີ້ກະມື້ວັນສຸກ ເພາະມື້ອື່ນຈະມີຂ່າວດີເນາະ ພີ່ນ້ອງ. ດຽວບ່າວຝົນກະຊິແຈ້ງຕາມຫຼັງ ແຕ່ວ່າຕອນນີ້ກະຊິໄປຫາທາງນ້ອງເພິ່ນກ່ອນເນາະ. ກ່ອນຊິໄປຫາກະກາບທັກທາຍສະບາຍດີເດີ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ ບໍ່ຢູ່ພາຍໃນແລະກະຕ່າງປະເທດເນາະ. ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຝົນລາວໃຕ້ເນາະ ພີ່ນ້ອງເນາະ. ພໍດີບ່າວຝົນບໍ່ໄດ້ຖ່າຍຄລິບສອງມື້ພີ່ນ້ອງ ມື້ວານແລ້ວກະມື້ຊືນ ພໍດີໄປຫາ ຫຼືວ່າໄປຮັບເອົາທາງໝູ່ເຮົາ ຫຼືວ່າເພື່ອນພຸ້ນແຫຼະ ຢູ່ຈຳປາສັກເນາະພີ່ນ້ອງ. ແຕ່ວ່າບ່າວຝົນກໍບໍ່ໄດ້ຖ່າຍລົງຄລິບໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງ ເພາະວ່າໄປຮັບເອົາເພິ່ນຊື່ ບໍ່ໄດ້ໄປຊ່ວຍເຫຼືອແນວອື່ນ ບໍ່ໄດ້ໄປຮັບເອົາ ກໍຄືເພິ່ນໄປເຮັດວຽກ ແລ້ວບ່າວຝົນກໍໄປຮັບເອົາເນາະພີ່ນ້ອງເນາະ ເພາະວ່າເພິ່ນບໍ່ມີລົດ ກໍໄດ້ອາໄສບ່າວຝົນເນາະ. ໂອເຄພີ່ນ້ອງ ເປັນຈັ່ງໃດກໍດຽວບ່າວຝົນຊິໄປຫາທາງນ້ອງເພິ່ນ ທາງນ້ອງນ້ຳຝົນ. ບໍ່ຮູ້ວ່ານ້ອງເພິ່ນຢູ່ເຮືອນພຸ້ນ ນ້ອງຫານພຸ້ນ ນ້ອງຫານຄົນງາມ. ເບິ່ງໄປຫານ້ອງຫານກ່ອນ ໄປ ເບິ່ງ ໄປ. ໂອ້ ມານີ້ພຸ້ນເຈົ້າ ໄວ້ ສອງຝາແຝດ ລົງມາເຈົ້າ ມານີ້ ໄວ້ ດຽວນີ້ແຫຼະຍະ ຕັ້ງເດີມາຊິ ລົງມານີ້ ໄວ້ ເຈມ ເຈມບໍ່ ເຈບໍ່? ໂດຍ ໂດຍ ສະບາຍດີນ້ອງຫານ ມານີ້ ມານີ້. ມື້ອື່ນມາຊິເອົາຂະໜົມມາໃຫ້ເດ້ ມື້ນີ້ຍອມແລ້ວ ບໍ່ມີຂະໜົມ. ສະບາຍດີໄວ້ ສະບາຍດີ. ເຈົ້າຊື່ຫຍັງເຈົ້າ? ບໍ່ ອາທວດ ເຈົ້າຊື່ອາທວດບໍ່? ເຈົ້າໄດ້ຊື່ຫຍັງ? ເຈົ້າຊື່ ຮະ? ຮະ? ອາເດີ ອາເດີ ເຈນກັບເຈ ເຈນກັບເຈເນາະ ຊື່ແຕ່ງ ເຈນ ໂດຍ ເຈນກັບເຈ. ຜູ້ໃດເຈນ? ເບິ່ງ ເບິ່ງ ເຈົ້າຊື່ຫຍັງ? ເຈນບໍ່? ກຸງເກາະ ປ້າໂທ້ ຄືກັນເນາະພີ່ນ້ອງເນາະ. ເບົາໂກ້ໄດ້ຖ່າຍລົງເຫັນຢູ່ບໍ່ ໃນຄລິບທີ່ເພິ່ນຕີກັນ? ແມ່ໄປໃສ? ບໍ່ ແມ່ເຈົ້າໄປໃສ? ນ້ອງສາລີໄປໃສ? ກະຈານແລ້ວຊັ້ນ. ໂດຍ ສະບາຍດີເດີ ບ່າວຝົນ. ໂດຍ ສະບາຍດີເດີ. ໂດຍ ສະບາຍດີເດີ ພໍ່ແມ່ຜູ້ໃຫຍ່ໃຈບຸນທຸກທ່ານ ແລະກະ FC ທຸກທ່ານ ຫຼືວ່າຢູ່ໃນລາວ ແລະ ໄທ ແລະ ຕ່າງປະເທດ ກໍຂໍສະຫວັດດີສະບາຍດີເບິດສູ່ຄູ່ຄົນເດີ. ບໍ່ໄດ້ໄປໃສບໍ່ມື້ນີ້? ບໍ່. ເອົາ ບໍ່ໄດ້ໄປກິນຂຶ້ນເຮືອນໃໝ່ນ້ອງຊາຍ? ບໍ່ສະບາຍ. ບໍ່ສະບາຍເປັນຫຍັງ? ເຈັບທ້ອງ. ເຈັບທ້ອງ. ໂດຍ. ເຈັບແນວໃດ? ບາງເທື່ອປົວໄດ້ບໍ່? ຢາແຫຼະ. ພໍ່ແມ່ໄປໃສ? ພໍ່ບໍ່ສະບາຍນັ້ນ. ບໍ່ສະບາຍອີກແລ້ວ? ໂດຍ. ຄືມັນຊິເຈັບແຕ່ໄຂ້ແລ້ວບັດນີ້. ນີ້ເນາະພີ່ນ້ອງ ເຮືອນນ້ອງຫານກໍເປັນຫຼັງທຳອິດ ຜົນງານທຳອິດຂອງບ່າວຝົນເນາະ. ກໍບໍ່ແມ່ນວ່າບ່າວຝົນເນາະ ກໍເບິດທີມງານ ແຕ່ວ່າບ່າວຝົນກໍໄດ້ມີສ່ວນຮ່ວມນຳ. ກໍຄືເຮືອນນ້ອງຫານຫຼັງແລກຂອງບ່າວຝົນເນາະ ທີ່ວ່າໄດ້ຊ່ວຍເຫຼືອ ແລ້ວກໍໄດ້ເປັນສະພານບຸນ ແລ້ວກໍໄດ້ຮ່ວມງານກັບທີມງານສາຍບຸນລາວໃຕ້ ແລ້ວກໍລາວກາງ ລາວເໜືອພຸ້ນແຫຼະພີ່ນ້ອງ. ຖ້າພີ່ນ້ອງໄດ້ເບິ່ງກໍໜ້າຈະເຫັນ ກໍຄືຫຼັງແລກຂອງບ່າວຝົນທີ່ວ່າໄດ້ຮ່ວມງານ. ແລ້ວກະພໍດີນ້ອງນ້ຳຝົນເພິ່ນເຫັນບ້ານນີ້ແຫຼະ ໝົດ ຫຼືວ່າສະໄຕບ້ານນ້ອງຫານ ແລ້ວກະເພິ່ນຢາກໄດ້ບັດນີ້ ຢາກໄດ້. ພໍດີທາງຜູ້ໃຫຍ່ໃຈບຸນທີ່ໄດ້ຊ່ວຍເຫຼືອກໍຈັດໃຫ້ຕາມຄຳຂໍເພິ່ນ. ຂອບໃຈນ້ອງຫານ. ໂດຍ. ໂອເຄ. ໂອ້ ລືມເອົາໝາກສົ້ມ ກິນບໍ່ສົ້ມ? ມັກຂໍບໍ່ ມັກຫຍັງ? ກິນໄດ້ບໍ່ເດ້? ເອົາໂຈະຄືນ. ໂອ້ ລ້າງບໍ່ໄດ້ບໍ່ ກິນເດີ? ບໍ່ໄດ້. ເອົາ ໃສ່ຢູ່ນີ້ ໝາກໄມ້ເຂົາເອົາມາແຕ່ພຸ້ນ ບໍ່ຮູ້ວ່າກິນໄດ້ຫຼືບໍ່ ຊື້ແຕ່ບ້ານ ໝາກສົ້ມ. ໂດຍ. ໝາກຄໍ້ກິນໃນມັນເດີ. ໂດຍ. ກິນຢູ່ໃນມັນ ໃຈສີເຫຼືອງໆ ບໍ່ແມ່ນເປືອກມັນ. ກິນບໍ່ຜູ້ເຈົ້າ? ກິນບໍ່? ກະຢ່າແລ້ວ ຜູ້ເຈົ້າບໍ່ກິນ. ຜູ້ເຈົ້າ ມີໃຈ ອາຍຸເນາະ ຮະ ບໍ່ຮູ້ວ່າກິນໄດ້ຫຼືບໍ່ ລອງເບິ່ງ ໄດ້ຢູ່ດອກ. ບໍ່ແມ່ນໝາກຄໍ້ ບໍ່ແມ່ນໝາກແພນ. ອ້າວ ມ້າງແລ້ວ ມ້າງແລ້ວພີ່ນ້ອງ. ເຮືອນນີ້ແຫຼະ ເຮືອນນ້ອງນ້ຳຝົນຢູ່ນີ້ ແຕ່ວ່າເພິ່ນມ້າງແລ້ວ ເຮືອນເກົ່າເພິ່ນ. ນີ້ບ່ອນເຮັດກິນ ມີເຮືອນຄົວລະ. ສະບາຍດີເດີນ້ອງນ້ຳຝົນ. ໂດຍ ສະບາຍດີເດີ. ໂດຍ ສະບາຍດີເດີ ທາງພໍ່ແມ່ຜູ້ໃຫຍ່ໃຈບຸນທຸກທ່ານ ເອັຟຊີເດີ ຝັ່ງໄທຝັ່ງລາວ ຫຼືຢູ່ໃນຕ່າງປະເທດ ຫຼືໃນບ້ານ ກໍຂໍສະຫວັດດີສະບາຍດີເບິດສູ່ຜູ້ສູ່ຄົນເດີ. ເອົາໝາກສົ້ມມາກິນ. ໂດຍ ຂອບໃຈ. ກິນໄດ້ກິນ. ເປັນຫຍັງ? ເປັນໄຂ້. ເປັນໄຂ້. ໂດຍ ກໍເຈັບຫົວ. ເປັນໄຂ້. ໄປຫາແພດບໍ່? ໄປສັກຢາ? ຮະ? ໄປບໍ່? ໄຂ້ຈັກມື້ລະ? ປະມານ 5 ມື້. 5 ມື້ລະ? ໂດຍ. ໄປໂຮງໝໍບໍ່? ຮະ? ເພິ່ນວ່າຫຍັງ? ບໍ່ຮູ້. ໄດ້ພາໄປແພດມາກວດຢູ່ບໍ່? ບໍ່. ເອົ້າ ຄືບໍ່ໃຫ້ບ່າວເກີດມາກວດ? ບໍ່ມີເງິນ. ບໍ່ມີເງິນ. ໂດຍ. ບອກເພິ່ນມາກວດເດີ. ໂດຍ. ບ່າວຝົນຊິໃຫ້ ຍິນບໍ່? ໂດຍ. ຈັກໜ້ອຍຕອນແລງໃຫ້ແມ່ໄປຫາ ໄປເອີ້ນໝໍມາກວດ ຍິນບໍ່? ໂດຍ. ໂສກເສົ້າແທ້ວະ ຄືວ່າຊິຂຶ້ນເຮືອນໃໝ່ມື້ອື່ນ ຄືວ່າໂສກເສົ້າ. ຜູ້ໃດນອນຢູ່ນີ້? ເຮືອນຄົວບໍ່? ໂດຍ. ເຮືອນຄົວ. ໂອ້ ເຮັດກິນຢູ່ນອກເນາະ ແຕ່ວ່ານອນນີ້ກ່ອນພີ່ນ້ອງ ເພາະວ່ານອນຢູ່ເຮືອນເທິງບໍ່ທັນໄດ້ພີ່ນ້ອງ. ອອກມາ ເຫັນທ້ອງຈ້ະ. ຜູ້ໃດເຮັດໃຫ້ນີ້? ນ້າບ່າວບໍ່? ໂຕ ບຶນປະລະປະລຸງ. ນີ້ຕັດພາບມານະພີ່ນ້ອງ ເປັນຜົນງານຫຼັງທີສອງ. ສະບາຍດີ ໄປໃສ? ໄປເບິ່ງເຮືອນ. ເບິ່ງເຮືອນ. ໂດຍ. ອໍ ນີ້ແຫຼະພີ່ນ້ອງ ດຽວບ່າວຝົນກໍຊິຖ່າຍໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງເນາະ ທາງໃນມັນເປັນແນວໃດ. ບໍ່ໄດ້ເຮັດຫ້ອງ ອັນນີ້ດຽວເພິ່ນປູເນາະ. ເອົ້າ ຄືບໍ່ຊື້? ໂອ້ ແມ່ນ້ອງນ້ຳຝົນບໍ່ຢູ່. ກໍໜຶ່ງ ໜ້າຈະພໍຢູ່. ສີຂຽວ ບົກ ຮຽບຮ້ອຍພີ່ນ້ອງ. ອັນນີ້ເກີບເນາະ ເກີບນ້ອງນ້ຳຝົນ ທີ່ບ່າວຝົນໄດ້ຊື້ມາໃຫ້ຕັ້ງແຕ່ພຸ້ນແຫຼະ ຕອນວັນເກີດນ້ອງເພິ່ນ. ນີ້ຈະປະມານນີ້ເນາະ ທາງໜ້ານີ້ຈະເປັນຂັ້ນໄດເນາະ ທາງລົງ ໜຶ່ງຂັ້ນ ສອງຂັ້ນ ສາມຂັ້ນ ສີ່ຂັ້ນ ຫ້າຂັ້ນ. ອັນນີ້ນະ ແມ່ໄປໃສ? ແມ່ໄປທ່າແຕງ. ໄປທ່າແຕງ. ບ່າວຝົນຝາກເພິ່ນຊື້ສີຢູ່ ສີປະຕູເນາະພີ່ນ້ອງເນາະ ວ່າບ່າວຝົນບໍ່ທັນ ກຳລັງມາຮອດແຕ່ພຸ້ນ ແຕ່ຈຳປາສັກພຸ້ນ ໄປເອົາຜູ້ນັ້ນ ພຸ້ນ ພຸ້ນ. ເຈົ້າບໍ່ໄດ້ໄປຂຶ້ນເຮືອນນ້ອງຊາຍບໍ່? ໄປຢູ່. ໄປບໍ່? ໂດຍ. ອາຈານເຮັດມາໃຫ້. ແມ່ໄປຊື້ຫຍັງຢູ່ຕະຫຼາດ? ໄປຊື້ຜັກ. ໄປຊື້ຜັກ. ໂດຍ. ວານນີ້ແມ່ໄປເຮັດຫຍັງ? ໄປຊື້ຫຍັງ? ໄປຊື້ໝູ. ຊື້ໝູ. ໃສ? ໂອ້ ພຸ້ນບໍ່? ໂດຍ. ສອງໂຕ. ໄດ້ເງິນມາໃສຊື້ໝູ? ເງິນອັນກັບອັນຂອງນ້າບ່າວຕຽງເອົາໃຫ້. ແລ້ວກະ ເງິນເຮົາ. ເອົາມາແຕ່ໃສເງິນເຈົ້າ? ໄປຮັບຈ້າງ. ໄປຮັບຈ້າງຈັກມື້ເຈົ້າໄປ? ປະມານ 10-20 ມື້. ເຈົ້າໄປແລ້ວບໍ່ໄດ້ເງິນ ຫຼືວ່າເຈົ້າໄປເອົາເງິນກ່ອນ ແລ້ວເຈົ້າຈັ່ງອັນນີ້? ໄປແລ້ວ. ໄປແລ້ວ. ໂດຍ. ເທົ່າໃດ? ຮະ? ເທົ່າໃດ? ຈື່ ຮູ້ຢູ່ບໍ່? ເທົ່າໃດລະ? 120,000. 120,000. ໂດຍ. ມື້ໜຶ່ງ 120,000 ເພິ່ນໃຫ້. ໂດຍ. ໂອ້ ຕົກໃຈ. ແມ່ໄປຊື້ເຄື່ອງເນາະບັດນີ້. ແລ້ວກະມື້ໃດຂຶ້ນເຮືອນຈ້ະ? ມື້ອື່ນ. ມື້ອື່ນ. ໂດຍ. ໃຜແດ່ບັດນີ້? ມື້ອື່ນເນາະ. ນ້າບ່າວເຈັບ ນ້າບ່າວຕູນ ນ້າບ່າວໜອງ ນ້າບ່າວຝົນ ແລ້ວກະນ້າບ່າວຕຽງ ນ້າບ່າວແມ່ ນ້າບ່າວວອງ ນ້າບ່າວຊາຍ ເບິດທີມງານສະບຸນລົດໄດ້. ໂດຍ. ແຕ່ວ່ານ້ອງບໍ່ໄດ້ແຊັດບອກບໍ່? ບໍ່ມີ. ຄືວ່າລະບໍ່ມີເຟສເນາະ ມີແຕ່ວ່າຝາກທາງນີ້ເນາະ ທາງນ້ອງນ້ຳຝົນຝາກທາງຄລິບບ່າວຝົນເນາະ ພີ່ນ້ອງເນາະ. ຖືວ່າມື້ອື່ນວັນທີ 13 ກົງກັບວັນເສົາ ພີ່ນ້ອງ ປີ 2026 ນ້ອງນ້ຳຝົນກະຊິໄດ້ຂຶ້ນບ້ານໃໝ່. ມີຫຍັງຢາກຝາກອີກບໍ່? ຢາກຝາກອັນເຊີນທາງພໍ່ແມ່ຜູ້ໃຫຍ່ໃຈບຸນ ແລະ ທາງ FC ມາຮ່ວມຍິນດີນຳລູກ. ໂດຍ ໂດຍ. ໃຫ້ຫຍັງ ເນາະ ກໍຄືນ້ອງນ້ຳຝົນເພິ່ນຝາກເຖິງຜູ້ໃຫຍ່ໃຈບຸນເບິດສູ່ຜູ້ສູ່ຄົນເນາະ ທີ່ວ່າໄດ້ເຄີຍຊ່ອຍເຫຼືອ ແລ້ວກະຈະຄອຍຊ່ວຍເຫຼືອ ຫຼືວ່າຊັບພອດນ້ອງນ້ຳຝົນ ໂດຍສະເພາະກໍແມ່ນເຮັດເຮືອນ ນັບຕັ້ງແຕ່ພຸ້ນແຫຼະ ຜູ້ໃຫຍ່ເພິ່ນທຳອິດພຸ້ນແຫຼະ ນັບຕັ້ງແຕ່ຊື້ດິນເນາະ ຈົນບ້ານນ້ອງນ້ຳຝົນ ຈົນສຳເລັດເສັດສິ້ນເນາະ ພີ່ນ້ອງເນາະ. ໂດຍສະເພາະທີ່ບ່າວຝົນຮູ້ເນາະ ກໍຄືເອື້ອຍພອນ ຫຼັກໆເນາະ ຕາມບ່າວຝົນຮູ້ເນາະ ພີ່ນ້ອງເນາະ. ກາຍນັ້ນກໍມີຫຼາຍພີ່ນ້ອງ ແລ້ວກໍແມ່ໆ ແລ້ວກໍທາງບ່າວເຈັບ ທາງອ້າຍຕຽງພຸ້ນ ແຕ່ບ່າວຝົນບໍ່ຮູ້ຊື່ເນາະ ເອີ່ຍນາມບໍ່ໄດ້ພີ່ນ້ອງ. ກໍມີແຕ່ວ່າບ່າວຝົນກໍຊິມາແຈ້ງໃນຄລິບນີ້ ເພາະມື້ອື່ນທາງນ້ອງນ້ຳຝົນຈະຂຶ້ນບ້ານໃໝ່ພີ່ນ້ອງ. ຢາກໃຫ້ພໍ່ແມ່ພີ່ນ້ອງຜູ້ໃຫຍ່ໃຈບຸນມາສະແດງຄວາມຍິນດີນຳນ້ອງເພິ່ນ. ປ້າ ເຕັມເດັກນ້ອຍ FC ບໍ່ພວກເຈົ້າ? FC ນ້ອງນ້ຳຝົນບໍ່? ອາຍກ້ອງ ຫາກຢາກໄປເບິ່ງແນວໃດບໍ່? ປະຕູບໍ່ທັນໄດ້ທາສີພີ່ນ້ອງ ເພາະວ່າພໍດີບ່າວຝົນຝາກນຳແມ່ນ້ອງນ້ຳຝົນ ຫຼືວ່າທາສີນຳຫຼັງກໍໄດ້ ບໍ່ເປັນຫຍັງພີ່ນ້ອງ. ອັນນັ້ນຄືບໍ່ປູສາດນ້ຳມັນຢູ່ເທິງ? ດຽວເຂົາປູ. ເປັນໃດ? ບໍ່ຮູ້ຂອງແມ່. ລາວປູເອງ. ບ່າວຝົນບໍ່ທັນພີ່ນ້ອງ ວ່າຊິຊ່ອຍເພິ່ນ ຍັງຊິໄປເຊກອງອີກ. ຕອນນີ້ອ້າຍຊິໄປພຸ້ນ ໄປເຊກອງແປັບໜຶ່ງ. ເອົາ ໂອເຄ ໂຈະຖື ຮ້ອນແດດນະພີ່ນ້ອງເນາະ. ໂອເຄພີ່ນ້ອງ ມີແຕ່ບ່າວຝົນກະຊິມາແຈ້ງຕື່ມອີກເນາະ ແລ້ວກະຊິລາຍລະອຽດຕ່າງໆເນາະ ກໍຄືງົບສ້າງບ້ານໃໝ່ ຫຼືວ່າບ້ານໃຫ້ນ້ອງນ້ຳຝົນເນາະ. ທາງບ່າວຝົນເອງກະມີສ່ວນໜຶ່ງ ບ່າວຝົນກະໄດ້ຈົດບັນທຶກໄວ້ຢູ່ ແຕ່ວ່າບໍ່ທັນໄດ້ອອກມາສະຫຼຸບເນາະ. ດຽວມື້ໃດມີເວລາແລ້ວກະຂຶ້ນບ້ານແລ້ວ ແລ້ວບ່າວຝົນຈະມາສະຫຼຸບເນາະພີ່ນ້ອງ ວ່າຄ່າສິ້ນເປືອງ ຫຼືວ່າຄ່າໃຊ້ຈ່າຍໃນການສ້າງບ້ານນ້ອງນ້ຳຝົນ ມັນເບິດເທົ່າໃດເນາະ ນຳບ່າວຝົນ. ແຕ່ວ່າບ່າວຝົນກໍໄດ້ບັນທຶກໄວ້ ແຕ່ບໍ່ທັນໄດ້ສະເຫຼີຍ ຫຼືວ່າບໍ່ທັນໄດ້ໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງເນາະ. ດຽວຂຶ້ນເຮືອນແລ້ວ ແລ້ວບ່າວຝົນກໍມາສະເຫຼີຍອີກເທື່ອໜຶ່ງ. ແລ້ວກະມື້ນີ້ບ່າວຝົນມານະ ກະມາແຈ້ງເຖິງພໍ່ແມ່ພີ່ນ້ອງຜູ້ໃຫຍ່ໃຈບຸນເບິດສູ່ຄູ່ສູ່ຄົນເນາະ ລວມທັງຜູ້ໃຫຍ່ໃຈບຸນທີ່ເຄີຍໄດ້ຊ່ວຍເຫຼືອນ້ອງນ້ຳຝົນໃນການເຮັດເຮືອນ ຫຼືວ່າເຮັດບ້ານໃຫ້ນ້ອງເພິ່ນ ວ່າມີຜູ້ໃດແດ່. ແຕ່ບ່າວຝົນ ທີ່ບ່າວຝົນຮູ້ເນາະ ບ່າວຝົນຈື່ກະຫຼັກໆກະແມ່ນເອື້ອຍພອນ ແລ້ວກະແມ່ໆເພິ່ນ ແລ້ວຫຼາຍໆຄົນເນາະພີ່ນ້ອງເນາະ ທາງບ່າວເຈັບ ບ່າວຕູນ ທາງອ້າຍຕຽງກໍມີ ແຕ່ບ່າວຝົນບໍ່ຮູ້ເນາະວ່າມັນຜູ້ໃດ ທີ່ບ່າວຝົນຮູ້ກໍຄືບ່າວຝົນໄດ້ເອີ່ຍຊື່ມານັ້ນ ຢາກໃຫ້ມາສະແດງຄວາມຍິນດີນຳນ້ອງເພິ່ນ ເພາະວ່າມື້ອື່ນທາງນ້ອງນ້ຳຝົນຈະຂຶ້ນບ້ານໃໝ່ ມີຫຍັງໃຫ້ແຂກຄົນເພິ່ນກິນແດ່ມື້ອື່ນ? ມີໝູ ມີເຂົ້າປຸ້ນ ມີເຂົ້າປຸ້ນ ເຂົ້າປຸ້ນ ໂດຍ ແລ້ວກະໝູໂຕໜຶ່ງ ໝູໃຫຍ່ໂຕໜຶ່ງ ກະໃຫຍ່ເຕີບແລ້ວພີ່ນ້ອງ ພຸ້ນ ແຕ່ບ່າວຝົນກໍຊິບໍ່ທານ ຄືບໍ່ຊື້ຊີ້ນຕະຫຼາດ ມັນຈັ່ງໄດ້ຫຼາຍ ບໍ່ຮູ້ ລ້ານໜຶ່ງກະເທົ່າໃດ 10 ໂລເນາະ ໂລລະແສນ ແມ່ນ ບໍ່ແມ່ນໂລລະແສນ ໂລ 90 ເນາະ ຄືບ່າວຝົນຊື້ມື້ນັ້ນເດ້ ຕອນຕັ້ງເສົາເຮືອນຈ້ະ ແລ້ວກະຂໍເຊີນຊວນເນາະ ທີມງານສາຍບຸນລາວໃຕ້ເບິດສູ່ຄູ່ສູ່ຄົນເນາະ ໃຫ້ມາມື້ອື່ນ ຄືເພາະວ່າທີມງານເຮົາບໍ່ຮູ້ເນາະ ທາງນ້ອງນ້ຳຝົນບໍ່ໄດ້ແຈ້ງ ເພາະວ່າບໍ່ໄດ້ມີເຟສ ຫຼືວ່າຕິດຕໍ່ຫາເຂົາບໍ່ໄດ້ ບ່າວຝົນກໍຊິມາແຈ້ງໃນຄລິບນີ້ເນາະ ຢາກໃຫ້ມາສະແດງຄວາມຍິນດີນຳນ້ອງເພິ່ນ ເພາະມື້ອື່ນທາງນ້ອງເພິ່ນຈະຂຶ້ນບ້ານໃໝ່ ແລ້ວກະອີ່ຫຍັງເດ້ ບ່າວຝົນຊິເວົ້າຫຍັງລືມແລ້ວ ແລ້ວກະຊິຝາກນຳນ້ອງນ້ຳຝົນເນາະ ກໍຄືເຮືອນອັນນີ້ເປັນເຮືອນນ້ອງນ້ຳຝົນເນາະ ປັດຈຸບັນນີ້ ແຕ່ວ່ານ້ຳພັກນ້ຳແຮງ ທາງຜູ້ໃຫຍ່ໃຈບຸນທີ່ຊ່ອຍເຫຼືອນ້ອງເດີ ຈື່ໄວ້ ໃຫ້ຮັກສາບົວລະບັດຫັ້ນແຫຼະ ຄືບ່າວຝົນກໍເຄີຍໄດ້ບອກນ້ອງຮານເນາະ ກໍຄືກ່ອນເຮົາຈະໄດ້ເຮືອນນີ້ບໍ່ແມ່ນເລື່ອງງ່າຍ ຂະໜາດເຮົາຢູ່ນຳແມ່ເຮົາຕັ້ງແຕ່ນ້ອຍຈົນໃຫຍ່ເນາະ ແມ່ເຮົາກໍອາຍຸ 30 ປາຍປີແລ້ວ ກະບໍ່ສາມາດເຮັດເຮືອນໃຫ້ເຮົາຢູ່ໄດ້ຫັ້ນນະ ກະມີແຕ່ວ່າບໍ່ໃຫ້ນ້ອງເພິ່ນ ໃຫ້ນ້ອງນ້ຳຝົນລືມບຸນຄຸນຜູ້ໃຫຍ່ທີ່ຊ່ອຍເຫຼືອນ້ອງ ເຖິງເຮົາຊິຕອບແທນດ້ວຍເງິນດ້ວຍຄຳບໍ່ໄດ້ກະບໍ່ເປັນຫຍັງ ແຕ່ເຮົາຮັກສາບົວລະບັດ ສິ່ງທີ່ມີຄ່າທີ່ສຸດສຳລັບນ້ອງນ້ຳຝົນເນາະພີ່ນ້ອງ ກໍຄືເຮືອນ ຮັກສາ ບໍ່ແມ່ນທຸບຖິ້ມໃນນີ້ນັ້ນ ບໍ່ແມ່ນຈັກໜ້ອຍບໍ່ມີເງິນແລ້ວຂາຍດິນຂາຍເຮືອນ ໂຕນີ້ເນັ້ນເດີ ບໍ່ໃຫ້ ໂດຍສະເພາະກໍບໍ່ໃຫ້ລືມບຸນຄຸນ ມີແຕ່ວ່າຝາກນ້ອງຝົນຂອບອົກຂອບໃຈຜູ້ໃຫຍ່ໃຈບຸນເບິດສູ່ຜູ້ສູ່ຄົນທີ່ຊ່ອຍເຫຼືອນ້ອງ ໂດຍ ຂອບຄຸນເດີ ທາງພໍ່ແມ່ຜູ້ໃຫຍ່ໃຈບຸນເດີ ຂໍໃຫ້ທາງພໍ່ແມ່ຜູ້ໃຫຍ່ໃຈບຸນ ຈົ່ງຢູ່ເຢັນເປັນສຸກ ສຸກກາຍສຸກໃຈ ຂໍໃຫ້ສຸຂະພາບແຂງແຮງ ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ມີ ຂໍໃຫ້ຮັ່ງມີເຮັງໆປັງໆ ຕະຫຼອດປີຕະຫຼອດຊາດ ໃນເຮົາຈະໄດ້ເຖິງ ນອນກໍຂໍໃຫ້ໄດ້ເງິນໝື່ນ ຕື່ນໃຫ້ໄດ້ເງິນແສນ ຍ່າງກາງແຂນກໍຂໍໃຫ້ໄດ້ເງິນລ້ານ ຍ່າງກາງວັນຂໍໃຫ້ເປັນມະຫາເສດຖີ ຢ່າເຈັບຢ່າຈົນ ພ້ອມຄອບພ້ອມຄົວເດີ ນະບ່າວຝົນ ເບິດທີມງານສາຍບຸນລາວໃຕ້ເດີ ທີ່ມາສະພານບຸນ ຂອບໃຈຫຼາຍໆເດີ ສາທຸ ໂດຍ ສາທຸ. ພໍດີມື້ນີ້ບ່າວຝົນປົກກະຕິມາຖ່າຍຄລິບເວົ້າບໍ່ຫຼາຍເນາະ ແຕ່ມື້ນີ້ເວົ້າຫຼາຍແດ່ ເພາະວ່າຄຳແບບຊິວ່າຄຳສັ່ງສອນ ເພາະວ່າເຮືອນນ້ອງນ້ຳຝົນກໍສຳເລັດເສັດສິ້ນເນາະພີ່ນ້ອງເນາະ. ກ່ອນອື່ນໝົດ ບ່າວຝົນຂອບອົກຂອບໃຈຜູ້ໃຫຍ່ໃຈບຸນ FC ທຸກທ່ານເນາະ ທີ່ເຂົ້າມາເບິ່ງມາຕິດຕາມຮັບຊົມຊ່ອງຂອງບ່າວຝົນ ແລ້ວກໍມາໃຫ້ກຳລັງໃຈບ່າວຝົນເນາະພີ່ນ້ອງເນາະ. ຂໍໃຫ້ຜູ້ໃຫຍ່ໃຈບຸນທຸກໆທ່ານຈົ່ງຢູ່ເຢັນເປັນສຸກ ສຸກກາຍສຸກໃຈເດີ ສາທຸ. ແລະກະພິເສດພິເສດຂອບອົກຂອບໃຈຜູ້ໃຫຍ່ໃຈບຸນເນາະ ທີ່ວ່າໄດ້ສ້າງຝັນໃຫ້ເດັກນ້ອຍຄົນໜຶ່ງເປັນຈິງເນາະພີ່ນ້ອງເນາະ. ກໍຄືຈຸດເລີ່ມຕົ້ນຂອງນ້ອງນ້ຳຝົນ ຖ້າວ່າ FC ຫຼືວ່າຜູ້ໃຫຍ່ໃຈບຸນເພິ່ນໄດ້ເບິ່ງຄລິບ ກໍຈະເຫັນເນາະ ເປັນກະຕ໊ອບຫຼັງນ້ອຍໆນີ້ ປະມານນີ້ແຫຼະພີ່ນ້ອງ ກວ່ານີ້ອີກ ຖືວ່າຢືນບໍ່ໄດ້ນະ ມີແຕ່ນອນຢ່າງດຽວເນາະ. ກໍຄືຄັນວ່າຜູ້ໃດທີ່ບໍ່ທັນໄດ້ເຫັນ ກໍສາມາດໄປເບິ່ງຄລິບເກົ່າຂອງບ່າວຝົນໄດ້ເນາະ. ຈາກເຮືອນເລັກໆນ້ອຍໆ ມາໄດ້ເຮືອນຫຼັງໃຫຍ່ຊ່ຳນີ້ເນາະ ບ່າວຝົນກໍບໍ່ຄິດບໍ່ຝັນວ່ານ້ອງເພິ່ນຈະໄດ້ ແຕ່ວ່າມື້ນີ້ຄວາມຝັນນ້ອງນ້ຳຝົນກໍເປັນຈິງ ແລ້ວກໍຄວາມຝັນກໍຄືຜູ້ໃຫຍ່ໃຈບຸນເນາະ ເພິ່ນໄດ້ສານຝັນໃຫ້ນ້ອງເປັນຈິງ. ບ່າວຝົນຂໍຂອບອົກຂອບໃຈທາງຜູ້ໃຫຍ່ໃຈບຸນເນາະ ພິເສດກໍຄືເອື້ອຍພອນ ທີ່ບ່າວຝົນໄດ້ຮູ້ເນາະ ທີ່ວ່າໄດ້ຊ່ອຍເຫຼືອນ້ອງນ້ຳຝົນ ແລ້ວກະທາງແມ່ໆຫຼາຍໆຄົນເນາະ ແລ້ວກະທາງທີ່ບ່າວຝົນໄດ້ກ່າວ ກໍຄືທາງບ່າວຕຽງ ຫຼືວ່າບ່າວເຈັບ ບ່າວຕູນ ບ່າວອານົງ ບ່າວຝົນກໍບໍ່ຮູ້ຊື່ເນາະ ກໍຂໍໂທດຂໍອະໄພ. ມີແຕ່ວ່າຂໍໃຫ້ສຸຂະພາບແຂງແຮງເດີ ເບິດສູ່ຜູ້ສູ່ຄົນ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ມີ ໃຫ້ລ່ຳໃຫ້ລວຍ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ສົມດັ່ງປາດຖະໜາ ໄປໃສມາໃສ ກະໃຫ້ຮອດຈອດໃຫ້ເຖິງ ໃຫ້ລ່ຳໃຫ້ລວຍ ໃຫ້ປະສົບຜົນສຳເລັດໃນໜ້າທີ່ການງານຕ່າງໆເດີ ສາທຸ. ໂອເຄ ມີແຕ່ບ່າວຝົນກໍຊິຂໍຈົບຄລິບພຽງເທົ່ານີ້ເນາະ ພໍ້ກັນຄລິບຕໍ່ໄປ. ສຳລັບຄລິບນີ້ບ່າວຝົນຂໍກ່າວຄຳວ່າສະບາຍດີເດີ ບາຍບາຍ. ບັນທຶກ.